ອຍເນາະ ຊາວສີ ຢູ່ເຕົາອອຍພ້ອມຄອບຄົວ ແລ້ວກໍຫົກ ພໍ່ພູ ຢູ່ໃສນີ້ ປາກເຊ ປາກເຊ ຫຼັກ 9 ເນາະ ກໍພ້ອມຄອບຄົວ ກໍເຈັດ ກໍພໍ່ປອງ ພໍ່ປອງນາງມ່ວນ ແມ່ມ່ວນ ພໍ່ປອງແມ່ມ່ວນເນາະ ເພິ່ນເປັນລູກເປັນຫຼານບ້ານໂນນສະຫວ່າງເຮົານີ້ແຫຼະເນາະ ພ້ອມຄອບຄົວ ພ້ອມຍາດຕິພີ່ນ້ອງເນາະ ພ້ອມດ້ວຍລູກຍິງລູກຊາຍເນາະ ຫຼານຍິງຫຼານຊາຍ ແລ້ວກໍຍາດຕິພີ່ນ້ອງທັງຫຼາຍເນາະ ແລ້ວກໍໄດ້ຕັ້ງກອງອັດຖາເນາະ ຫົກກອງ ແລ້ວກໍຕົ້ນກະລະພຶກ ແລະ ໂພຊະນາອາຫານ ເພື່ອອຸທິດຫາດວງຈິດດວງວິນຍານເນາະ ພໍ່ແມ່ປູ່ຍ່າຕາຍາຍຜູ້ວາຍຊົນໄປແລ້ວ ກໍມີລາງລາຍຊື່ດັ່ງຕໍ່ໄປນີ້ເນາະ. ຕໍ່ໄປກໍເປັນໃນເວລາມື້ນີ້ກໍຊິໄດ້ຜູ້ ອັນໜຶ່ງກໍກອງທີໜຶ່ງເດີ ຊິກ່າວຄຳຖວາຍທານເດີ ບັດນີ້ເດີ. ອ່ານຊື່ຜູ້ຕາຍກ່ອນ. ນີ້ກໍຊື່ຜູ້ຕາຍກໍມີຢ່າງນີ້ເນາະ ຜູ້ຈາກໄປກໍໜຶ່ງ ກໍມີແມ່ອູ ແມ່ອູທິດ ແມ່ອູຫຍັງ ເລົ່າ ຈະຂໍອຸທິດໃຫ້ແມ່ ພໍ່ເພັງ ພໍ່ເພັງ ພໍ່ອຸທິດ ອຸທິດໃຫ້ພໍ່ເພັງເນາະ ໜຶ່ງກອງເນາະ ແມ່ສີດາ ກອງທີສອງກໍອຸທິດໃຫ້ແມ່ ສີດາ ແມ່ສີດາເນາະ ຜູ້ເປັນແມ່ກໍໜຶ່ງກອງ ກອງທີສາມຈະຂໍອຸທິດໃຫ້ແມ່ເຖົ້າ ແມ່ເຖົ້າເນາະ ກໍໜຶ່ງກອງ ກອງທີສີ່ກໍຂໍອຸທິດໃຫ້ພໍ່ເຖົ້າອູ ພໍ່ເຖົ້າອ່ອນສີເນາະ ກໍໜຶ່ງກອງ ເປີດນຳກັນຕິໜຶ່ງ. ກອງທີຫ້າ ກອງທີຫ້າກໍຂໍອຸທິດໃຫ້ນ້ອງວິນຍານ ຍາອຳບໍ່ນີ້? ເອີ ຍາອຳ ໜຶ່ງກອງ ກອງທີຫົກກໍຂໍອຸທິດໃຫ້ດວງຈິດດວງວິນຍານທ້າວເລ່ຫວາ? ເອີ ທ້າວເລ່ໜຶ່ງກອງ ສາທຸ ຂໍໄປຮອດໄປເຖິງດວງຈິດດວງວິນຍານຜູ້ເຈົ້າທັງຫົກເດີ ຢູ່ສະຖານທີ່ແຫ່ງໃດ ຢູ່ພົບໃດພູມໃດກໍດີ. ເອົາໄຕ້ທຽນໃສ່ພາເຂົ້າ ໄຕ້ທຽນໃສ່ພາເຂົ້າເດີ ບັດນີ້ເດີ ສະບາຍ ເພິ່ນສະບາຍເບິດຕົ້ນເບິດກ້ານ ມັນຈະເບິດກ້ານ ບັດນີ້ກໍເວົ້ານຳເດີ ບັດນີ້ເດີ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ສາທຸ ພຸດໂທເມນາໂຖ ທຳໂມເມນາໂຖ ສັງໂຄເມນາໂຖ ພຸດທະບູຊາ ມະຫາເຕຊະວັນໂຕ ທຳມະບູຊາ ມະຫາປັນໂຍ ສັງຄະບູຊາ ມະຫາໂພຄະຍາວະໂຫ ເຍນຳຫະກັງ ທີຄະລັດຕັງ ຫິຕາຍະ ສຸຂາຍະ ຍາວະນິບພານະ ປັດຈະໂຍໂຫຕຸ ສາທຸ ສຸທິນນັງ ວັດຕະເມທານັງ ເມ ປະລິສຸດທັງ ອາສາວັກຂາຍາວະຫັງ ນິບພານະ ສັງຄະຕັງໂຫນຕຸ ທຸຕິຍຳປິ ຕະຕິຍຳປິ ສຸທິນນັງ ວັດຕະເມທານັງ ທານັງເມ ປະລິສຸດທັງ ອາສາວັກຂາຍາວະຫັງ ນິບພານະ ສັງຄະຕັງໂຫນຕຸ ອະນາຄະເຕກາເລ ພວກຂ້ານ້ອຍທັງຫຼາຍ ໄດ້ທຳບຸນໃຫ້ທານ ການໃຫ້ຂອງທັງຫຼາຍເຫຼົ່ານີ້ ຂໍໃຫ້ເຖິງເຊິ່ງ ມັນຮ້ອນທາງໃນ ທາງນັ້ນມັນເຢັນ ທາງນັ້ນ ຈາກອາສະວະ ຄືກອງກິເລດ ເຄື່ອງດອງສັນດານ ໃນອະນາຄົດຕະການ ພາຍພາກຂ້າງໜ້າພຸ້ນດ້ວຍເຖີດ. ຂໍເດຊະ ດ້ວຍອຳນາດກຸສົນ ຜົນບຸນທັງຫຼາຍເຫຼົ່ານີ້ ຂ້າໄດ້ສ້າງ ແລະ ຕົ້ນກະລະພຶກ ແລະ ຖວາຍພະເພນ ຜູ້ຊື່ວ່າ ປູ່ອຸດົມ ແມ່ພົມ ພ້ອມຄອບຄົວ ແມ່ນາງບຸນຊົມ ພ້ອມຄອບຄົວ ພໍ່ກົມ ພ້ອມຄອບຄົວ ແລະກະພໍ່ສີ ພ້ອມຄອບຄົວ ແລະກະພໍ່ພູ ພ້ອມຄອບຄົວ ແລະກະທ້າວປອງນາງມ່ວນ ພ້ອມລູກຫຼານ ຍາດຕິພີ່ນ້ອງ ບ້ານໃກ້ບ້ານໄກ ຫງາຍພະເພນ ມັນພັງນະ. ຈະຂໍອຸທິດ ພໍ່ເພັງໜຶ່ງກອງ, ກອງທີສອງ ຈະຂໍອຸທິດ ຝາກເຖິງດວງວິນຍານ ແມ່ສີດາ ແມ່ກອງ ກອງພິດ ເຈົ້າຂອງອຸທິດ ຝາກເຖິງດວງວິນຍານ ແມ່ເຖົ້າເນົາ ໜຶ່ງກອງ ກອງທີສີ່ ເຈົ້າຂອງອຸທິດ ຝາກເຖິງດວງວິນຍານ ພໍ່ເຖົ້າອ່ອນສີ ມາໜຶ່ງກອງ ກອງທີຫ້າ ເຈົ້າຂອງອຸທິດ ຝາກເຖິງດວງວິນຍານ ຍ່າອຳ ໜຶ່ງກອງ ກອງທີຫົກ ເຈົ້າຂອງອຸທິດ ຝາກເຖິງດວງວິນຍານ ທ້າວເລ ໜຶ່ງກອງ ຂໍຈົ່ງດວງວິນຍານ ພວກເຈົ້າດັ່ງກ່າວ ທີ່ໄດ້ອ່ານຊື່ອ່ານນາມມາແລ້ວເບື້ອງຕົ້ນນັ້ນ ຈົ່ງຊວນກັນມາຮັບເອົາ ຍັງສ່ວນບຸນສ່ວນກຸສົນ ຜົນລະບຸນ ຄືກອງອັດຖາ ທັງຫົກກອງນີ້ ທີ່ພໍ່ປູ່ຫຍັງ ພໍ່ປູ່ຫຍັງ ພໍ່ປູ່ອຸດົມ ພ້ອມທັງລູກໆຫຼານໆ ຍາດຕິພີ່ນ້ອງ ໄດ້ເຮັດໃຫ້ດີ ໄດ້ອຸທິດໄປໃຫ້ດີ ຖ້າຫາກວ່າດວງຈິດດວງວິນຍານ ພວກເຈົ້າດັ່ງກ່າວ ຖ້າຫາກຍັງບໍ່ຮູ້ ຫຼືມາຮັບເອົາບໍ່ໄດ້ ຂໍອຳນາດຄຸນສິນຄຸນທຳ ຄືຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະສົງຄະເຈົ້າ ພ້ອມທັງເຈົ້າແມ່ທໍລະນີ ແລະພະຍາອິນພະຍາພົມ ເທວະບຸດເທວະດາ ທວຍເທບເທວາເຈົ້າທັງຫຼາຍ ຜູ້ມີຫູແກ້ວຕາທິບ ຫຼິງເຫັນແສນຍອດ ແນມເຫັນແສນຍອດ ຈົ່ງນຳໄປບອກຂ່າວ ປ່າວກຸສົນ ແກ່ດວງຈິດດວງວິນຍານ ຂອງພໍ່ເພັງ ແມ່ສີດາ ພໍ່ເຖົ້າເນົາ ແລະກະພໍ່ເຖົ້າອ່ອນສີ ແລະກະຍ່າອຳ ແລະກະທ້າວເລ ຈົ່ງມາຮັບເອົາ ຍັງສ່ວນບຸນສ່ວນກຸສົນ ຜົນລະບຸນ ຄືກອງອັດຖາ ແລະຕົ້ນກະລະພຶກ ແລະໂພຊະນາອາຫານ ທັງຫຼາຍເຫຼົ່ານີ້ ທີ່ພວກຄະນະທັງຫຼາຍ ໄດ້ເຮັດໃຫ້ດີ ໄດ້ອຸທິດໄປໃຫ້ດີ ຖ້າຫາກວ່າດວງຈິດດວງວິນຍານ ພວກເຈົ້າດັ່ງກ່າວ ຖ້າຫາກໄດ້ຮັບແລ້ວ ຖ້າພົ້ນທຸກ ຂໍໃຫ້ພົ້ນຈາກທຸກ ຖ້າມີຄວາມສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ຈົນຕາບຕໍ່ເທົ່າ ເຂົ້າສູ່ພະນິບພານ ໃນອະນາຄົດຕະການ ພາຍພາກຂ້າງໜ້າພຸ້ນດ້ວຍເຖີດ ສາທຸ ອິມານິ ມະຍັງ ພັນເຕ ອິມັງ ປະລຸກຂັງ ໂພຊະນະພາຊະນັງ ອັດຖະປະລິຂາລັງ ປັດຈະຍະທານັງ ສາປະລິວາລັງ ພິກຂຸສັງຄັດສາ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ອິມັງ ກັບປະລຸກຂັງ ໂພຊະນະພາຊະນັງ ອັດຖະປະລິຂາລັງ ປັດຈະຍະທານັງ ສາປະລິວາລັງ ປະຕິຄັນຫັນຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງອົງຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ໂພຊະນາອາຫານ ພາເພນ ແລະຕົ້ນກະລະພຶກ ກັບທັງກອງອັດຖາ ທັງຫົກກອງນີ້ ຖວາຍແດ່ພະສົງ ຂໍພະສົງເຈົ້າຈົ່ງຮັບ ກອງອັດຖາ ແລະກະຕົ້ນກະລະພຶກ ແລະກະໂພຊະນາອາຫານ ພ້ອມທັງເຄື່ອງບໍລິວານ ທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະຄວາມສຸກ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດການນານເຖີດ ສາທຸ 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 ອະນຸໂມທາມິ ເອົາ ເອົາເຄນເດີ ບັດນີ້ເດີ ເອົາຕາມເຄນກອງອັດຖາເນາະ ຫົກກອງ ເອົາຈັບມາ ເອົາຈັບມາ ໃຫ້ເກີດຄວາມສຸກກາຍສະບາຍໃຈເນາະ ເປັນພະລັງຈິດພະລັງໃຈ ແລະແປງສະພາບເປັນພະລັງບຸນພະລັງຄຸນເດີ ເອົາ ທັງຝ່າຍແມ່ເນາະ ວ່າຢູ່ທາງນອກທາງໃນກໍດີ ຄຸນຝ່າຍແມ່ ແລະຍາດຕິພີ່ນ້ອງທີ່ມາຮ່ວມບຸນຮ່ວມກຸສົນມື້ນີ້ ອະນຸໂມທະນານຳກັນເດີ ໃຫ້ເປັນສຳນຽງສຽງທຳ ໃຫ້ເປັນພະລັງບຸນພະລັງກຸສົນນຳກັນເນາະ ເອົາ ເອົາພ້ອມກັນເອົາ ໜຶ່ງ ສອງ ສາມ ສາທຸ ສາ ທຸ ສາທຸ ອະນຸໂມທາມິ ສາທຸ ອິມັງທານັງ ອັດຖະປະລິຂາລັງ ຕິຈີວະລັງ ເນາະ ປັດຈະຍະທານັງ ສາປະລິວາລັງ ອະທິດຖາມິ ທຸຕິຍຳປິ ຕະຕິຍຳປິ ອິມັງທານັງ ອັດຖະປະລິຂາລັງ ຕິຈີວະລັງ ປັດຈະຍະທານັງ ໂພຊະນາພາຊະນັງ ກັບປະລຸກຂັງ ສາປະລິວາລັງ ອະທິດຖາມິ ອາທຸນ ອາທຸນ ອາທຸນ. ໂອ້ຍ ຍັງໂພຊະນາອາຫານ ຈະໄດ້ເອົາພາເຂົ້າມາເດີ ວັນນີ້ເດີ ພາເພນເດີ ເອົາໄປ ເອົາໄປເອງໂລດ ເອງໂລດ ສຳບາຍ. ໂອ້. ໃສ່ກັບຕົ້ນ ເຮັດໄດ້ບັດ ເທດຕົ້ນໃຫຍ່ເດ້ກໍໄດ້ ເທດໄດ້ ມີແຕ່ປິດ ເດ້ ໝູ່ເຈົ້າສາລະວັດປິດ ເຈົ້າສາລະວັດກໍປິດເດ້. ເອົາຫວາ ເອົາຢູ່ຫວາ ເອົາຢູ່ຫວາ ຜູ້ລະອັນ ປິດໄປເລີຍເດີ ຕົ້ນໃຜຕົ້ນມັນ ຄ່ອຍປິດກັນແລ້ວ ຄ່ອຍຮັບພອນແລ້ວ ຄ່ອຍປິດກັນແລ້ວ ໃຜຂອງມັນ ປິດໃສ່ບາດ ໄດ້ລະ ນີ້ຂອງນີ້ ຂອງນີ້ ຕູ້ນີ້ ໄດ້ແລ້ວບໍ່? ຍັງ ໄດ້ ໄດ້ ຫຍັງ ເພາະຫຍັງ ເພາະຫຍັງ ທາງນັ້ນດິ ຜູ້ລົມພຸ້ນເດີ. ພາເຂົ້າເດີ ພາເຂົ້າເດີບາດນີ້ ມາ. ໃຫ້ພອນພຸ້ນແດ່ ພອນແລ້ວພຸ້ນແດ່ ອັນນັ້ນ. ໃຫ້ເພິ່ນສິດກ່ອນ ແຕ່ວ່າເພິ່ນຈະໃຫ້ພອນ ເຮັດຈັ່ງໃດຊັ້ນ? ໂອ້ຍ ເສຍດາຍ ພາເຂົ້າທັນວ່າ. ເພື່ອໃຫ້ເປັນລະບຽບຮຽບຮ້ອຍເນາະ ເຮັດໃຫ້ເພື່ອເປັນລະບຽບຮຽບຮ້ອຍ ບໍ່ໃຫ້ຕົກໃຈກະດົກກະດ້າງເນາະ ຢ້ານບຸນເຮົາຢ້ຽນ ເພາະບາງເທື່ອເຮົາເຖົ້າຢ້ານແຕ່ບໍ່ພໍລົງໄປ. ເອົາຄລິບນີ້ກ່ອນເນາະ.